ຈາກຜ່ານໄປສອງສາມມື້ເນາະ ກະໄດ້ໄຖຫຸດແລ້ວ ແລ້ວກະມື້ເຊົ້ານີ້ກະພາກັນອັນນີ້ໄຖຂາດນາທຸກຄົນ ວ່າຊິຫວ່ານກ້ານີ້. ອັນນີ້ກະເດືອນ 7 ວັນທີ 9 ແລ້ວທຸກຄົນເອີຍ ຫາກະໄດ້ຫວ່ານຂາດນາທຸກຄົນເອີຍ. ສັກຫຼັກພີ່ນ້ອງເອີຍ ສັກຫຼັກຮົ້ວເນາະ. ຮຽບຮ້ອຍພີ່ນ້ອງເອີຍ ສັກແລ້ວໆນີ້ ແລ້ວກະພາກັນອັນນີ້ມັດເຫຼັກໝາກຈັບ ອັນນີ້ທຳມະຊາດບ້ານເຮົານີ້ ກະຄືໄມ້ປະອໍນີ້ແຫຼະພີ່ນ້ອງເອີຍ. ນີ້ ຫ້າວ ເຮັດຫ້າວເນາະ ມັນຫຼາຍບ່ອນຊື່ໆເນາະ ບໍ່ເຂົ້າເຮັກຕາພີ່ນ້ອງເອີຍ. ຖ້າຄົນອື່ນຖາມວ່າມີນາຈັກບ່ອນ ສາມບ່ອນ ຫາກແຕ່ວ່າບໍ່ທັນໄດ້ບອກວ່າບ່ອນໜຶ່ງມັນມີຈັກໄຮ່ຈັກໄຮ່ ເນາະ. ບ່ອນໜຶ່ງມີແຕ່ຫຼາຍສຸດລະ 10 ປາຍ ຕ່ຳສຸດລະຫົກເຈັດນີ້ແຫຼະ ແຕ່ວ່າຢູ່ນີ້ນີ້ໄດ້ຢູ່ປະມານ 20 ປາຍໄຮ່ນີ້ ເບິດນີ້ນີ້ ກະເລີຍພາກັນເຮັດຢູ່ນີ້ກ່ອນ. ບໍ່ໄດ້ງານດອກນີ້ນີ້ ຫວ່ານກ້າ. ເອົາ ສະບາຍດີພີ່ນ້ອງ ຕອນເຊົ້າໆມື້ນີ້ເນາະ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ. ໂດຍກະສຳລັບເຊົ້າມື້ນີ້ກະ ບ່າວຊີກະໄດ້ຕໍ່ຄລິບ ຫຼັງຈາກຜ່ານໄປສອງສາມມື້ເນາະ ກະໄດ້ໄຖຫຸດແລ້ວ ແລ້ວກະມື້ເຊົ້ານີ້ກະພາກັນອັນນີ້ໄຖຂາດນາທຸກຄົນ ວ່າຊິຫວ່ານກ້ານີ້. ອັນນີ້ກະເດືອນ 7 ວັນທີ 9 ແລ້ວທຸກຄົນເອີຍ ຫາກະໄດ້ຫວ່ານ ບ່າວຊີນີ້ຫາກະໄດ້ຫວ່ານກ້າມື້ນີ້ເນາະ ຊິໄດ້ດຳນີ້ພຸ້ນ ເດືອນ 8 ເດືອນ 9 ພຸ້ນແຫຼະພີ່ນ້ອງເອີຍເນາະ. ຊິຫວ່ານກ້ານີ້ແລ້ວ ແລ້ວກະຊິອັນນີ້ເມືອດຳນາຢູ່ທາງບ້ານພອກອີກເທື່ອ ເພາະວ່າທາງນັ້ນກະພໍ່ເຖົ້າກະໄດ້ຫວ່ານກ້າແຕ່ເດືອນ 5 ເດືອນ 6 ພຸ້ນແຫຼະ ປານນີ້ກ້າກະຍາວແລ້ວ. ແລ້ວກະອັນນີ້ໄດ້ຍິນມື້ວັນເສົາພຸ້ນແຫຼະ ອັນນີ້ເລີ່ມດຳນາທາງພຸ້ນ ທາງບ້ານພອກເນາະ. ແຕ່ວ່າທາງບ້ານບ່າວຊີນີ້ ນາເຈົ້າຂອງນີ້ກະບໍ່ທັນໄດ້ດຳທຸກຄົນເອີຍ ຫາກະໄດ້ຂາດນານີ້ ວ່າຊິຫວ່ານກ້າມື້ນີ້ນີ້ ແຕ່ວ່າບໍ່ທັນໄດ້ໄຖຫຸດພີ່ນ້ອງເອີຍ. ນີ້ ປະໃຫ້ນ້ອງຊາຍ ແລ້ວກະພີ່ອ້າຍເພິ່ນໄດ້ໄຖຫຸດທາງພີ້ ດຳນາແລ້ວທາງພຸ້ນກະຊິກັບມາດຳນາທາງພີ້ອີກແລ້ວ. ພໍດີໄດ້ດຳເດືອນ 8 ວັນທີ 10 ປາຍພຸ້ນແຫຼະ ຊິໄດ້ດຳນີ້ທຸກຄົນເອີຍ. ກວ່າອັນນີ້ກະຍາວເນາະ ຊິໄດ້ດຳນີ້. ເອົາ ພີ່ນ້ອງເນາະ ກ່ອນຮັບຊົມນີ້ກະຢ່າລືມກົດຕິດຕາມເດີພີ່ນ້ອງ ແລ້ວກະຢ່າລືມຝາກກົດໄລກົດແຊເດີພີ່ນ້ອງເນາະ. ຢາກໄດ້ຄລິບຫຍັງກະຄອມເມັນມາເດີເນາະ ບ່າວຊີກະຈັດໃຫ້ເນາະ. ຢາກໄດ້ຄລິບວິຖີຊີວິດ ຫຼືວ່າຫາຢູ່ຫາກິນ ຫຼືວ່າອີ່ຫຍັງຕ່າງໆ ກະເມັນບອກແດ່ເນາະ ກະບ່າວຊີກະຈັດໃຫ້ເນາະ. ຄລິບນີ້ກະບ່າວຊີກະຕໍ່ຈາກຄລິບມື້ຊືນເນາະ ໄດ້ໄຖຫຸດແລ້ວ ແລ້ວກະພາກັນໄຖຂາດມື້ນີ້ເນາະ. ເອົາ ໄປຕິດຕາມຮັບຊົມເບິ່ງນຳກັນ. ຫຼັງຈາກມື້ເຊົ້ານີ້ ບ່າວຊີກະໄດ້ໄຖຄົນລຽບຮ້ອຍແລ້ວທຸກຄົນເອີຍ. ແລ້ວກະອັນນີ້ເລີ່ມຂາດແລ້ວເດ້ນີ້ ໄຖແລ້ວລະພາກັນຂາດບາດນີ້ເດ້. ເຂົ້າເຮົາກະໄດ້ອັນນີ້ແຊ່ໄວ້ໜຶ່ງມື້ໜຶ່ງຄືນນີ້ເດ້. ຕອນນີ້ກະພີ່ອ້າຍກະເພິ່ນກະໄດ້ຂາດແລ້ວທຸກຄົນນີ້ ຂາດແລ້ວ ແລ້ວກະຊິຫວ່ານກ້າເດ້ບາດນີ້ນະ. ຫາກະໄດ້ເລີ່ມມື້ນີ້ອີກແລ້ວທຸກຄົນເອີຍ ຕໍ່ຈາກຄລິບມື້ນັ້ນເນາະ. ຫ່າງຫາຍກະຫຼາຍມື້ແລ້ວພີ່ນ້ອງເອີຍ ບ່າວຊີກະບໍ່ໄດ້ລົງຄລິບເນາະ ບໍ່ສະບາຍສາມສີ່ມື້ນີ້ແຫຼະ ບໍ່ໄດ້ອອກໄປໃສ. ມື້ນີ້ກະຍັງເຈັບຫົວເອດອອດຢູ່ ຍັງເຈັບຫົວຢູ່ ກະຊິບືນເມືອອັນນີ້ໄຖນາຫວ່ານກ້າອີກມື້ນີ້. ແຕ່ວ່ານາເຮົານີ້ກະບໍ່ທັນໄດ້ໄຖຫຸດພີ່ນ້ອງເອີຍ ບາງຄົນກະໄດ້ໄຖຫຸດແລ້ວເນາະ. ສຳລັບນາເຈົ້າຂອງນີ້ ຫຼືວ່ານາບ່າວຊີນີ້ ບໍ່ທັນໄດ້ໄຖຫຸດ ບໍ່ທັນໄດ້ໄຖເທື່ອ ເພາະວ່າດິນນີ້ຍັງແຂງຢູ່. ກະໄດ້ອັບເດດນີ້ຕອນຂາດແລ້ວທຸກຄົນເອີຍ ເພາະວ່າມື້ເຊົ້ານີ້ບ່າວຊີກະໄດ້ໄຖນາ ບໍ່ມີມືກ້ອງເນາະ ບໍ່ມີຄົນຈັບກ້ອງ ກະເລີຍບໍ່ໄດ້ຖ່າຍອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມ. ຈັ່ງໃດກະໄດ້ຮັບຊົມນຳກັນທຸກຄົນເອີຍເນາະ ວິຖີຊີວິດມື້ນີ້ ມາຕໍ່ ນີ້ ກຳລັງຄາດສອງຮອບເນາະ. ຝົນຕົກມື້ຄືນ ຈົນວ່າແຕ່ຫົວຄ່ຳຈົນແຈ້ງເດ້ ທາງບ້ານບ່າວສີນີ້ ມື້ຄືນນີ້ ກໍເລີຍພາກັນອອກເມືອໄຖຄາດນາເດ້ມື້ນີ້. ວານນີ້ວ່າເມືອໄຖຄາດນາແລ້ວມື້ວານນີ້ ພໍດີຄາວຽກຢູ່ບ້ານອີກ ຊ່ອຍພີ່ນ້ອງເພິ່ນໄດ້ຍົກຍໍ ອັນນີ້ສ້າງກະຕູບ ຫຼືວ່າສ້າງຖຽງຢູ່ນາພຸ້ນແຫຼະເນາະ ກໍເລີຍບໍ່ໄດ້ເມືອນາມື້ວານນີ້. ນີ້ ໂອ້ ນ້ອງໝານີ້ມາເບິ່ງຄືກັນເດ້ນີ້ ກ້າວ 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 ໜ້າຮັກ ເມືອໄຮ່ເມືອນາຄືກັນເນາະ ບັກກ້າວນີ້ເນາະ. ເດ້ ເບິ່ງເຈົ້າຂອງເພິ່ນໄຖນາ ຄາດນາທຸກຄົນເອີຍ. ລົດນີ້ເພິ່ນກະໄດ້ດາວປີນີ້ນີ້ ຈ່າຍ 20 ລ້ານບໍ ຕິດອີກຍັງ 30 ປາຍ 31. ລົດນີ້ກະໄດ້ດາວປີນີ້ ພີ່ອ້າຍກັບເອື້ອຍເພິ່ນໄດ້ດາວ ເພາະວ່າແຕ່ລະປີນີ້ບໍ່ມີລົດໄຖນາທຸກຄົນເອີຍ ກໍເລີຍພີ່ອ້າຍກັບເອື້ອຍກະພາກັນດາວລົດນີ້ແຫຼະ. ແຕ່ລະປີນີ້ມີແຕ່ຈ້າງກັບອັນນີ້ ຢືມລົດພີ່ນ້ອງ. ພີ່ອ້າຍເພິ່ນຄາດໄດ້ສາມຮອບແລ້ວເດ້ ສອງຮອບບໍ່ ຫຼືວ່າສາມ ສາມຮອບ. ໂອ້ ແມ່ນແລ້ວ ແມ່ນແລ້ວ ສາມຮອບ. ໂອ້ ບ່ອນນີ້ມັນມີນ້ຳເວີຍ ນ້ຳມັນອັ່ງ ຊິໄດ້ປ່ອຍອອກອີກບາດນີ້. ເຂົ້ານີ້ແຊ່ຄືນໜຶ່ງນີ້ ກຳລັງອອກເປັນເນັກສ່ຳນີ້ເດ້ ຫ້າສອບເບິດນີ້ ສອງ ສີ່ ຫ້າ ຫ້າສອບ. ມີອັນນີ້ເຂົ້າເຈົ້າ ແລ້ວກໍເຂົ້າໜຽວ ເຂົ້າໜຽວປີນີ້ນີ້ປູກບໍ່ຫຼາຍ ບ່າວຊີນີ້ມັກທີ່ສຸດກິນເຂົ້າໜຽວ ແຕ່ເອື້ອຍກັບພີ່ອ້າຍກໍບໍ່ມັກກິນ ເພິ່ນວ່າ ກິນແຕ່ເຂົ້າເຈົ້ານີ້ ກໍເລີຍວ່າຂໍປູກພໍແຕ່ມີແນວປີນີ້. ນີ້ເດ້ ອັນນີ້ແຫຼະເຂົ້າໜຽວແມ່ນບໍ່? ນີ້ແຫຼະເຂົ້າໜຽວ ເບິດນີ້ນີ້ມີແຕ່ເຂົ້າເຈົ້າເບິດນີ້. ຫຼັງຈາກໄດ້ຄາດແລ້ວທຸກຄົນເອີຍ ແຕ່ວ່າຫຍ້ານີ້ຍັງຫຼາຍເນາະ ດິນກໍບໍ່ພຽງນີ້ ກໍເລີຍຈຳເປັນຕ້ອງເອົາສູດນີ້ນີ້ ຊິໄດ້ຄາດໃໝ່ນີ້ ເອົາໄມ້ນີ້ແຫຼະ ດຶງໄມ້ນີ້ ອັນນີ້ດຶງໄປສຸດພຸ້ນ ແລ້ວກໍດຶງກັບມາຈັ່ງຊີ້ ພໍແຕ່ດິນມັນພຽງ ແລ້ວກໍຫຍ້າມັນລົ້ມເນາະ ເພາະວ່າຫຍ້ານີ້ຫຼາຍທຸກຄົນເອີຍ ແລ້ວກໍດິນນີ້ກໍບໍ່ພຽງອີກ ບ່ອນກາງຫັ້ນມັນເປັນຂຸມ ກໍເລີຍນ້ຳມັນອັ່ງ ນີ້ກໍຊິໄດ້ດຶງອັນນີ້ເນາະ ເອົາສູດນີ້ກ່ອນນີ້ ຄາດສູດສອງອີກນີ້ ເອົາໄມ້ນີ້ ມາທຸກຄົນເອີຍ ຄາດຮອບສອງອີກນີ້ ເພາະວ່າດິນນີ້ມັນບໍ່ພຽງ ດອກຕຶກໄປ ຕາມມາມືກ້ອງ ມືກ້ອງກໍໃຫ້ພໍ່ຈັບກ້ອງ ຈັກເປັນແນວໃດເນາະ. ໂອ້ຍ ໄດ້ຜົນຢູ່ນີ້ ຄັກໆ ໆ ມັນດອກແຕ່ດຽກແບບ ຄັກໆ ລະກ້ອງເດ້ ນັ້ນລະນະ ມືກ້ອງນີ້ ໂອ້ ມືກ້ອງມືໃໝ່ເດ້ທຸກຄົນເອີຍ ຈັກເປັນແນວໃດພາບເນາະ. ໂອ້ ດີມື ເດ້ ຫຼານຊາຍເພິ່ນໄປເກັບຫອຍ ບອກເພິ່ນເປັນມືກ້ອງນະ. ໂອ້ ຍັງບໍ່ໄດ້ນັ້ນນີ້ນະ ນີ້ຍັງພຽງນີ້ ເອົາສູດໃໝ່ທຸກຄົນເອີຍ. ເບິ່ງຄັກເດີ ມືກ້ອງຫັ້ນເດີ ຄັກລະ ເຮົາເດີ ບໍ່ໄດ້ງານດອກນີ້ ດິນມັນບໍ່ພຽງນີ້ ບ່ອນກາງນີ້ມັນໂນນ. ໂອ້ ມັນໂນນບ່ອນນີ້ ບໍ່ມີນ້ຳຊ້ຳ. ດັກປຸມບັກບັກໄປເຈີດັກນີ້. ເດີໆ ທຸກຄົນເອີຍ ນີ້ມາ ຍັງຄືເກົ່າເນາະ ຫຍ້ານີ້ເນາະ ເພາະວ່າຫຍ້ານີ້ຫຼາຍກວ່າ ແລ້ວກະຊິອັນນີ້ກຽມຫວ່ານກ້າແລ້ວທຸກຄົນເອີຍ ຫວ່ານແລ້ວ ແລ້ວກະຊິສັກຫຼັກຮົ້ວ ແລ້ວກະຊິໄດ້ມັດອີກມື້ນີ້ເນາະ ມັດຫາຮົ້ວ ເພາະວ່າກັນງົວກັນຄວາຍທຸກຄົນເອີຍ. ນີ້ຫຼັງຈາກໄດ້ຂາດແລ້ວ ແລ້ວກະໄດ້ເຮັດຮ່ອງແລ້ວໆ ທຸກຄົນ ແລ້ວກະຊິອັນນີ້ ຖ້ານ້ຳມັນບົກກ່ອນ ແລ້ວກະກ່ອນຊິໄດ້ຫວ່ານກ້ານີ້ກະ ເຮົາກະກະກຽມອັນນີ້ ສັກຫຼັກຮົ້ວກ່ອນພີ່ນ້ອງເອີຍ ສັກຫຼັກກ່ອນ ກວ່າອັນນີ້ນ້ຳມັນຊິແຫ້ງເນາະ ນ້ຳມັນຊິບົກນີ້ເດ້. ນ້ຳຍັງຫຼາຍຢູ່. ຢ້ານຕອນແລງຝົນຕົກອີກ ພໍດີເລະເລີຍກາເຮົານີ້ ຄັນໄດ້ຫວ່ານມື້ນີ້ນີ້ ຕອນແລງພຸ້ນແຫຼະຊິໄດ້ຫວ່ານນີ້ ຫວ່ານຢູ່ນີ້ແຫຼະ ແລ້ວກະຍັງຊິຫວ່ານຢູ່ເທິງອີກເດ້. ພໍ່ເພິ່ນກະໄດ້ສັກກ່ອນນະ ສັກຫຼັກໄວ້ກ່ອນ ກວ່ານ້ຳບົກ ບ່ອນກາງນີ້ແຫຼະ ມັນບໍ່ເປັນນີ້ ນ້ຳຫຼາຍຢູ່. ສັກຫຼັກກ່ອນທຸກຄົນເອີຍເນາະ. ຕອນແລງກະຊິໄດ້ຫວ່ານ. ຕອນຂ້ອຍໄຖຫັ້ນດິນມັນແຂງ ກະເລີຍວ່າໄຖບ່ອນນີ້ນີ້. ຄັນວ່າຮູ້ວ່າອັນນີ້ຝົນຕົກເລື້ອຍໆ ຈັ່ງຊີ້ນີ້ກະຊິໄຖບ່ອນນາ ບ່ອນນາພຸ້ນແຫຼະທຸກຄົນເອີຍ. ເດ້ ໄຮ່ບ່ອນນັ້ນຫັ້ນ ຍັງໂນນຢູ່. ຫຍ້ານີ້ຫຼາຍ ຄືອີ່ພໍ່ວ່ານີ້ ຍັງຫຼາຍຢູ່. ຊິອັນນີ້ກ່ອນທຸກຄົນເອີຍ. ຊິສັກຫຼັກຮົ້ວກ່ອນພີ່ນ້ອງ. ນີ້ ສັກຫຼັກແລ້ວ ແລ້ວເຮົາກະຊິຫວ່ານກ້າເນາະ. ບາງທີນີ້ຕອນແລງນີ້ແຫຼະຊິໄດ້ຫວ່ານນີ້ ກວ່ານ້ຳມັນຊິແຫ້ງເນາະ. ສັກຫຼັກແລ້ວພາກັນກິນເຂົ້າ. ອັນນີ້ກະ 11 ໂມງແລ້ວທຸກຄົນເອີຍ. ເນາະ ຕິດຕາມເບິ່ງສັກຫຼັກກ່ອນພີ່ນ້ອງເອີຍ ແລ້ວກະຊິໄດ້ຫວ່ານນີ້. ອ້າຍເອື້ອຍນ້ອງເຮົາກະຄົບແລ້ວເດ້. ພາກັນຊ່ອຍກັນນີ້ແຫຼະ ຄົນລະກຳຄົນລະມື ສັກຫຼັກພີ່ນ້ອງເອີຍ ສັກຫຼັກຮົ້ວເນາະ. ໜ້າຈະປະມານນີ້ແຫຼະ ຢູ່ບ້ານເຮົານີ້ ທົ່ງໄຮ່ທົ່ງນານີ້ຍາກຫຼາຍ ພໍດີມັນເປັນຝຸ່ນ ບໍ່ທັນໄດ້ໄຖຫູດພີ່ນ້ອງເອີຍ. ງົບບໍ່ພໍປີນີ້ນີ້ ຫາຮັບຈ້າງກ່ອນ ແລ້ວກໍຊິໄດ້ໄຖຫູດນີ້. ທາງທົ່ງນາບ່າວຊີນີ້ກໍຫຼາຍຄອບຄົວຢູ່ ບໍ່ທັນໄດ້ໄຖຫູດພີ່ນ້ອງເອີຍ. ເອົ້າ ບ່າວຊີກໍຊິສັກຫຼັກຊ່ອຍອີ່ພໍ່ກ່ອນ. ຮຽບຮ້ອຍພີ່ນ້ອງເອີຍ ສັກແລ້ວໆນີ້ ແລ້ວກໍພາກັນອັນນີ້ມັດເຫຼັກໝາກຈັບ ອັນນີ້ທຳມະຊາດບ້ານເຮົານີ້ ກໍຄືໄມ້ປະອໍນີ້ແຫຼະພີ່ນ້ອງເອີຍ. ນີ້ ຫ້າວ ເຮັດຫ້າວເນາະ ຂີ້ຄ້ານໄປອັນນີ້ຕັດໄມ້ໄຜ່ນີ້ ມັນລຳບາກ ກໍເລີຍອັນນີ້ ຕັດຢູ່ພູພຸ້ນແຫຼະໄມ້ອັນນີ້ ແຖວທົ່ງໄຮ່ທົ່ງນາບ້ານເຮົານີ້ບໍ່ມີ. ເອົາໄມ້ປະອໍນີ້ແຫຼະເຮັດຫ້າວຮົ້ວພີ່ນ້ອງເອີຍ. ນ້ອງຊາຍເພິ່ນກໍກຽມເນາະ ເຮັດຫຼັກຮົ້ວແລ້ວ ແລ້ວກໍຊິຫວ່ານກ້ານີ້ພາກັນ ແລ້ວໝ່ອງນີ້ຍັງຊິໄຖຂາດຢູ່ໜ້າເທິງອີກ ມື້ນີ້. ສອງບ່ອນ ສາມບ່ອນ ຍັງສອງບ່ອນບໍ່? ບ່ອນໜຶ່ງບໍ່ຫຼາຍດອກ ບ່ອນໜຶ່ງ 5 ໄຮ່ 5 ໄຮ່ ຫຼາຍບ່ອນ ສາມບ່ອນ ບ່ອນໜຶ່ງ 5 ໄຮ່ ບ່ອນໜຶ່ງ 10 ໄຮ່ ບ່ອນໜຶ່ງ 15 ມັນຫຼາຍບ່ອນຊື່ໆເນາະ ບໍ່ເຂົ້າເຮັກຕາພີ່ນ້ອງເອີຍ. ຖ້າຄົນອື່ນຖາມວ່າມີນາຈັກບ່ອນ ສາມບ່ອນ ຫາກແຕ່ວ່າບໍ່ທັນໄດ້ບອກວ່າບ່ອນໜຶ່ງມັນມີຈັກໄຮ່ຈັກໄຮ່ ເນາະ. ບ່ອນໜຶ່ງມີແຕ່ຫຼາຍສຸດລະ 10 ປາຍ ຕ່ຳສຸດລະຫົກເຈັດນີ້ແຫຼະ ແຕ່ວ່າຢູ່ນີ້ນີ້ໄດ້ຢູ່ປະມານ 20 ປາຍໄຮ່ນີ້ ເບິດນີ້ນີ້ ກໍເລີຍພາກັນເຮັດຢູ່ນີ້ກ່ອນ ພາກັນອັນນີ້ສັກຫຼັກຮົ້ວແລ້ວ ແລ້ວກໍມັດຫ້າວຮົ້ວພີ່ນ້ອງເອີຍ ແລ້ວກໍຊິໄດ້ຫວ່ານກ້າອີກ ເພາະວ່ານ້ຳຍັງຫຼາຍຢູ່ ດິນນີ້ ນ້ຳບໍ່ທັນບົກ. ມື້ອື່ນພຸ້ນແຫຼະ ມື້ອື່ນບໍ່? ເນາະ ອຸ້ຍ ຖ້າມັນແຫ້ງພຸ້ນແຫຼະ ຢ້ານຝົນຕົກຕິຕອນແລງນີ້ ກໍໄດ້ ມື້ອື່ນກໍມື້ອື່ນ ຕາມເບິ່ງ ໃຫ້ມັນອັນນັ້ນນະ ຄັນວ່າຝົນຕົກເຈັມຈ້ອຍບໍ່ໄດ້ຫວ່ານແຫຼະພີ່ນ້ອງເອີຍ. ບ່າວຊີຊິໄດ້ຊ່ອຍເອື້ອຍນ້ອງກ່ອນ ມາເດີ ອ້າຍນ້ອງກ່ອນນີ້ເດ້ ຊ່ອຍກັນມັດອັນນີ້ກ່ອນ ຫ້າວຮົ້ວນີ້ ນີ້ເດີ ວິທີມັດຫ້າວຮົ້ວ ຕ້ອງເອົາເຊືອກ ຈັກເຊືອກອີ່ຫຍັງອັນນີ້ເຂົາເອີ້ນ ເຊືອກທຳມະຊາດ ຫາຢູ່ຕະຫຼາດນີ້ຍາກເລີຍເຊືອກດຽວນີ້. ໂອ້ຍ ບໍ່ມີ ພີ່ນ້ອງເອີຍ ກະຫາຕັດແຖວທົ່ງນານີ້ ອັນນີ້ຫ້າວຮົ້ວນີ້ຍາກພີ່ນ້ອງເອີຍ ເພິ່ນຕັດຢູ່ພູພຸ້ນແຫຼະ ຢູ່ສວນ ອັນນີ້ສວນພີ່ອ້າຍກັບເອື້ອຍນີ້. ນີ້ເນາະ ຫຼັງຈາກເຮົາໄດ້ມັດແລ້ວທຸກຄົນນະ ນີ້ ບໍ່ມີເຫຼັກໝາກຈັບກໍເອົາອັນນີ້ລະ ເອົາໄມ້ເນາະ ໄມ້ປະອໍ ແລ້ວກໍໄມ້ໄຟນີ້ແຫຼະ ໄມ້ໄຟບ້ານ ມັດແລ້ວໆແຫຼະພີ່ນ້ອງເອີຍ ນີ້ເດ້ເນາະ. ບາງທີນີ້ ຕອນແລງ ຫຼືວ່າມື້ອື່ນນີ້ ເບິ່ງຕົວຈິງນີ້ຊິໄດ້ຫວ່ານຫຼືບໍ່ມື້ນີ້ນີ້ ຕາມແຜນເອື້ອຍ ຄັນວ່າຫວ່ານໄດ້ກໍຫວ່ານມື້ນີ້ພີ່ນ້ອງເອີຍ. ມັດແລ້ວໆພີ່ນ້ອງເນາະ ພໍແຕ່ກັນຊື່ໆນີ້. ຍາມນີ້ກະງົວຄວາຍກະປະຊາຊົນກະໄດ້ຈັບແລ້ວເນາະ ມີແຕ່ວ່າເຮົາເຮັດກັນໄວ້ຊື່ໆພີ່ນ້ອງ ເວລາເຮົາບໍ່ໄດ້ອອກເມືອນານີ້ ກະລະອັນນີ້ງົວຄວາຍເຂົ້າເນາະ ເຂົ້າທົ່ງໄຮ່ທົ່ງນານີ້ມັນຊິເຂົ້າກິນກ້າເຮົາ ກໍເລີຍເຮົາໄດ້ເຮັດຫ້າວຮົ້ວພີ່ນ້ອງ. ເບິ່ງຕົວຈິງນີ້ ຄັນໄດ້ຫວ່ານມື້ນີ້ນີ້ກະບ່າວຊີກະຊິ ເອົາທຸກຄົນ ຫຼັງຈາກອັນນີ້ກິນເຂົ້າກິນນ້ຳແລ້ວນີ້ ພາກັນອັນນີ້ຫວ່ານກ້ານີ້ ກະຊິຫວ່ານຕອນນີ້ເລີຍນີ້ ຕອນແລງນີ້ ຫວ່ານນີ້ແລ້ວ ແລ້ວກະຊິອັນນີ້ໄຖຂາດຢູ່ໜ້າເທິງອີກແລ້ວນີ້. ເຂົ້າເຮົາ ເຂົ້າເຈົ້າແລ້ວນີ້ ຫວານກັບເອື້ອຍ. ຫວ່ານກ້າ ຫວ່ານກ້າພີ່ນ້ອງ. ນີ້ ເອື້ອຍກັບນ້ອງຊາຍ ແລ້ວກະບ່າວຊີເນາະ. ນີ້ ໄດ້ຫວ່ານແລ້ວ ເຄິ່ງໜຶ່ງເນາະ. ໜ້າຈະປະມານນີ້ແຫຼະທຸກຄົນເອີຍ. ຫວ່ານຖີ່ຫຼືຫ່າງບໍ່ຈັກນີ້ເນາະ. ກະເຄີຍປະມານສ່ຳນີ້ແຕ່ລະປີນີ້. ວ່າຈະໄດ້ FC ພີ່ນ້ອງເອີຍນີ້ ພໍໄດ້ຜົນໄດ້ງາມຢູ່ບໍ່ປີນີ້ນີ້ ຫວ່ານກ້ານີ້. ຫຼັງຈາກໄດ້ເຮັດຮາວຮ່ວມມື້ນີ້ສຳເລັດເສັດສິ້ນມື້ນີ້ເນາະ ແລ້ວແລ້ວ. ມາຫວ່ານກ້າເດີພີ່ນ້ອງເອີຍນີ້. ຍັງຈັກສອບບໍ່ທັນໄດ້ຫວ່ານ ເບິ່ງ ບໍ່ທັນໄດ້ໃສ່ນີ້. ໂອ້ຍ ຍັງໄດ້ລວມປະມານຍັງສອງສອບເນາະ ເຕັມໆນີ້. ຄືຢ້ານບໍ່ພໍປີນີ້ເນາະ. ອັນນີ້ນີ້ບໍ່? ໂອເຄ ໂອເຄ. ນັ້ນແຫຼະ. ໝົດເວີຍ. ແລ້ວໆ ທຸກຄົນເອີຍ ນີ້ ຫວ່ານກ້າແລ້ວໆ ພໍດີ 4 ໂມງນີ້ເນາະ ກວ່າຊິແລ້ວນີ້ ປະໃຫ້ເອື້ອຍ ຍັງໜ້ອຍດຽວຫັ້ນ. ພີ່ນ້ອງເອີຍ ກວ່າຊິແລ້ວເນາະ ນີ້ ຫວ່ານກ້າແລ້ວໆ ພີ່ນ້ອງເອີຍ ຫຼັງຈາກເຮົາໄດ້ໄຖຄາດມື້ເຊົ້ານີ້ເນາະ ກະແລ້ວ. ບ່າວສີກະໄດ້ອັບເດດວິຖີຊີວິດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ພາບບັນຍາກາດຢູ່ບ້ານນອກບ້ານນາເນາະ ອີກເທື່ອພີ່ນ້ອງເອີຍ ກະໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງເນາະ ແລ້ວກະຂໍບອກຂອບໃຈຫຼາຍເດີ FC ພີ່ນ້ອງເນາະ ທີ່ເຂົ້າມາຮັບຊົມ ແລ້ວກະຕິດຕາມໃຫ້ກຳລັງໃຈຕະຫຼອດເນາະ. ບ່າວສີກະຂອບໃຈຫຼາຍໆເດີ FC ແລ້ວກະພີ່ນ້ອງ ບໍ່ວ່າທີ່ຢູ່ໃກ້ຫຼືໄກ ພາຍໃນ ແລະ ຕ່າງປະເທດເນາະ. ເອົາ ຝາກເປັນກຳລັງໃຈເດີພີ່ນ້ອງເນາະ ຢາກໄດ້ຄລິບຫຍັງກະແມ່ນບອກບ່າວສີເນາະ ຢາກໃຫ້ເຮັດຄລິບວິຖີຊີວິດ ຫຼືວ່າຫາຢູ່ຫາກິນ ຫຼືວ່າເຮັດຢູ່ເຮັດກິນກະຄອມເມັນມາໄດ້ພີ່ນ້ອງເນາະ. ບ່າວສີກະຊິເຮັດຄລິບເລື້ອຍໆໄປນີ້ແຫຼະ ເພາະວ່າກັບການເຮັດຄລິບນີ້ ບ່າວສີກະມັກທີ່ສຸດເນາະ ກັບການເຮັດຄລິບຫາຢູ່ຫາກິນ ຫຼືວ່າວິຖີຊີວິດນີ້ແຫຼະເນາະ. ເອົາ ຝາກເປັນກຳລັງໃຈພີ່ນ້ອງ ເຈີກັນຄລິບຕໍ່ໄປເນາະ.